ອີກໜຶ່ງວຽກງານຂອງທ່ານອຳນວຍການເຂື່ອນໄຟຟ້ານ້ຳງື່ມ 1 ກໍໄດ້ມີການຊີ້ແຈງການໄຂປະຕູລະບາຍນ້ຳລົ້ນ. ເຊິ່ງວ່າວຽກງານດັ່ງກ່າວນີ້ ເພິ່ນໄດ້ມີການຊີ້ແຈງໃນວັນທີ 26 ເດືອນກັນຍາ 2025 ນີ້ ສຳລັບເຂື່ອນໄຟຟ້ານ້ຳງື່ມ 1 ໄດ້ເລີ່ມລະບາຍນ້ຳຜ່ານປະຕູນ້ຳລົ້ນ ເພື່ອບໍລິຫານນ້ຳໃຫ້ມີປະສິດທິພາບ ແລະ ມີປະສິດທິຜົນ. ຈາກນັ້ນໃນວັນທີ 27 ກັນຍາ 2025 ທ່ານອຳນວຍການເຂື່ອນໄຟຟ້ານ້ຳງື່ມ 1 ກໍໄດ້ຊີ້ແຈງການໄຂປະຕູລະບາຍນ້ຳລົ້ນໃນຄັ້ງນີ້, ເຊິ່ງວ່າການຊີ້ແຈງຄັ້ງນີ້ຈະເປັນແນວໃດ ຈະໃຫ້ບັນດາທ່ານນັ້ນຕິດຕາມຮັບຊົມຮັບຟັງພ້ອມໆກັນໃນຂະນະນີ້ເລີຍ. ເປັນຕາມການບໍລິຫານຈັດການນ້ຳ, ທາງເຂື່ອນມີຄວາມຈຳເປັນຈະໄດ້ລະບາຍນ້ຳອອກຈາກປະຕູນ້ຳລົ້ນຢູ່ທີ່ 10 ຫາ 50 ຊັງຕີແມັດໃນເບື້ອງຕົ້ນ, ແລ້ວນ້ຳທ້າຍເຂື່ອນຈະເພີ່ມຂຶ້ນ 10 ຫາ 40 ຊັງຕີແມັດ. ສະນັ້ນຂໍໃຫ້ພໍ່ແມ່ປະຊາຊົນຈົ່ງຮັບຊາບ ແລະ ກະໃຫ້ຄວາມຮ່ວມມື. ການປ່ອຍນ້ຳຂອງເຂື່ອນນ້ຳງື່ມເຮົານີ້ແມ່ນໄດ້ປະຕິບັດຕາມຂັ້ນຕອນທີ່ຖືກຕ້ອງ, ຄືທາງເຂື່ອນນີ້ໄດ້ດຳເນີນເອກະສານ ໃບສະເໜີໄປຫາບໍລິສັດຜະລິດໄຟຟ້າລາວມະຫາຊົນ, ເຮັດໄປຫາກົມພະລັງງານ, ກະຊວງອຸດສາຫະກຳການຄ້າ ແລະກະຜ່ານສຳນັກງານນາຍົກລັດຖະມົນຕີ. ເມື່ອທາງເທິງເພິ່ນເຊັນອະນຸມັດມາແລ້ວ, ທາງນ້ຳງື່ມກໍໄດ້ເຮັດໜັງສືແຈ້ງຫາບັນດາເມືອງທີ່ວ່າຢູ່ຕາມສາຍນ້ຳງື່ມ ເປັນເມືອງແກ້ວອຸດົມ, ເມືອງທຸລະຄົມ ແລະກະເມືອງປາກງື່ມຕ່າງໆ ທີ່ວ່າຢູ່ສາຍນ້ຳງື່ມ ແລະ ຂັ້ນຕອນການແຈ້ງນັ້ນ ເຮົາກໍຍັງມີກຸ່ມ WhatsApp ທີ່ວ່າແຈ້ງລົງກຸ່ມອີກ. ຫຼັງຈາກໄດ້ແຈ້ງການໄປແລ້ວ ມາຮອດວັນທີ 26 ກໍໄດ້ປ່ອຍນ້ຳຢູ່ທີ່ລະດັບຕາມໄດ້ເວົ້າມາຫັ້ນເນາະ, ກໍເຮັດໃຫ້ນ້ຳທ້າຍເຂື່ອນນັ້ນເພີ່ມຂຶ້ນ. ຄັນຊັ້ນ ຄັນທາງເຂື່ອນນ້ຳງື່ມເຮົານີ້ຈະພະຍາຍາມບໍ່ໃຫ້ມັນມີຜົນກະທົບຫຍັງຕໍ່ພໍ່ແມ່ປະຊາຊົນ, ເຖິງມີກໍຊິໃຫ້ມີໜ້ອຍທີ່ສຸດ. ນອກຈາກປ່ອຍນ້ຳແລ້ວ, ທາງເຂື່ອນນ້ຳງື່ມເຮົາໄດ້ຈັດຕັ້ງທີມງານລົງໄປຕາມບ້ານຫາພໍ່ແມ່ປະຊາຊົນ ເພື່ອຖາມຄວາມທຸກສຸກ ແລ້ວກະປະຊາສຳພັນເລື່ອງມີຜົນກະທົບຫຍັງບໍ່. ແລະ ຜ່ານມາທາງນ້ຳງື່ມນີ້ກໍໄດ້ມີການຮ່ວມມືກັບນາຍບ້ານທີ່ວ່າຢູ່ຕາມສາຍນ້ຳງື່ມ, ກໍຄືນ້ຳງື່ມນີ້ໄດ້ໄປຕິດຕັ້ງໂທລະໂຄ່ງໂທຫຍັງໃຫ້ແຕ່ລະບ້ານຕາມສາຍນ້ຳງື່ມ ເພື່ອສະດວກໃນການແຈ້ງເຕືອນພໍ່ແມ່ປະຊາຊົນເວລາເຮົາປ່ອຍນ້ຳ ແລ້ວກໍມີນ້ຳຫຼາກ. ແລະ ອັນສອງມາເລື່ອງສິ່ງແວດລ້ອມ ຄືນ້ຳງື່ມເຮົານີ້ກໍຊິບໍ່ໃຫ້ມັນກະທົບ. ຄັນຊັ້ນການປ່ອຍນ້ຳເທື່ອນີ້ ນ້ຳງື່ມເຮົາຊິພະຍາຍາມທຳໃຫ້ດີທີ່ສຸດ ຊິບໍ່ໃຫ້ພວກທ່ານໄດ້ມີຜົນກະທົບ. ແລະ ຫຼັງຈາກນ້ຳມາຢູ່ພາວະປົກກະຕິແລ້ວ ທາງນ້ຳງື່ມເຮົາກໍຈະໄດ້ປິດປະຕູນ້ຳລົງເພື່ອໃຫ້ ແລະ ກໍຈະໄດ້ແຈ້ງຫາພວກທ່ານ. ເຈົ້າ ທ່ານຜູ້ຊົມ, ເຊິ່ງວ່າໃນປັດຈຸບັນນີ້ ພາຍຸກໍໄດ້ມີການປ່ຽນທິດ ແລ້ວກໍຄາດວ່າມວນນ້ຳຈະໄດ້ໄຫຼເຂົ້າອ່າງນ້ຳງື່ມ ແມ່ນປະລິມານບໍ່ຫຼາຍ ແລ້ວກໍມີແນວໂນ້ມວ່າຈະໄດ້ປິດປະຕູນ້ຳໃນມໍ່ໆນີ້. ແຕ່ຢ້ຳວ່າອີກເທື່ອໜຶ່ງເນາະ ບັນດາທ່ານ, ທີມງານວິຊາການຍັງຄົງຕິດຕາມຢ່າງໃກ້ຊິດ ເພື່ອບໍລິຫານຈັດການນ້ຳໃນອ່າງໃຫ້ມີປະສິດທິຜົນສູງສຸດ. ດັ່ງນັ້ນແລ້ວ ເຮົາຈຶ່ງໄດ້ມີການລາຍງານຂໍ້ມູນຂ່າວສານຄັ້ງນີ້ໃຫ້ບັນດາທ່ານນັ້ນໄດ້ຮັບຊາບນຳກັນນັ້ນເອງ ທ່ານຜູ້ຊົມ.